ພະແນກການເງິນແຂວງບໍລິຄຳໄຊ ໄດ້ມີການຫວນຄືນມູນເຊື້ອສອງວັນປະຫວັດສາດ, ນັ້ນກໍຄື ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ປະດັບຫຼຽນ 50 ປີ ໃຫ້ແກ່ຜູ້ທີ່ມີຜົນງານດີເດັ່ນ. ພິທີຈັດຂຶ້ນໃນວັນທີ 11 ທັນວາ 2025 ນີ້ ໂດຍການໃຫ້ກຽດເຜີຍແຜ່ເອກະສານ ແລະ ປະດັບຫຼຽນຂອງທ່ານ ບຸນລ້ຽງ ດວງສະເພົາທອງ ຮອງປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ມີບັນດາຮອງຫົວໜ້າພະແນກ, ຫົວໜ້າຂະແໜງ, ຮອງຂະແໜງ, ພະນັກງານລັດຖະກອນທີ່ຂຶ້ນກັບພະແນກການເງິນແຂວງເຂົ້າຮ່ວມ. ທ່ານ ບຸນລ້ຽງ ດວງສະເພົາທອງ ໄດ້ເຜີຍແຜ່ປະຫວັດຄວາມເປັນມາສອງວັນປະຫວັດສາດ ກ່ຽວກັບຂະບວນການຕໍ່ສູ້ປົດປ່ອຍຊາດ ຕ້ານກັບຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່, ເຊິ່ງປະຊາຊົນລາວບັນດາເຜົ່າຖືກກົດຂີ່ຂູດຮີດຢ່າງໂຫດຮ້າຍປ່າເຖື່ອນ, ບໍ່ມີສິດເສລີພາບ, ລະບົບການບໍລິຫານແມ່ນຖືກຄວບຄຸມບັນຊາດ້ວຍຂ້າລາຊະການຈັກກະພັດ ແລະ ຜູ້ມີອຳນາດທ້ອງຖິ່ນຢູ່ແຕ່ລະທ້ອງຖິ່ນ, ແຕ່ລະກອງທັບ ແລະ ປະຊາຊົນລາວ ເດັດຂາດບໍ່ຍອມຈຳນົນ, ໄດ້ຕໍ່ສູ້ຢ່າງພິລະອາດຫານ. ຜ່ານຂະບວນການຕໍ່ສູ້ອັນຍືດເຍື້ອຍາວນານ, ໄດ້ມີຫຼາຍເຫດການສຳຄັນ, ມີທັງເຫດການປະລາໄຊ, ມີທັງເຫດການໄຊຊະນະ ຫຼາຍໆບັ້ນຮົບທີ່ໄດ້ຖືກຈາລຶກໄວ້ໃນໜ້າປະຫວັດສາດຂອງລາວ ເປັນຕົ້ນແມ່ນ ການຜ່າວົງປິດລ້ອມຂອງກອງພັນທີ 2 ຢູ່ທົ່ງໄຫຫີນ ແຂວງຊຽງຂວາງ, ຜູ້ນຳແນວລາວຮັກຊາດໂຕນອອກຈາກຄຸກໂພນເຄັງ, ການຍຶດອຳນາດການປົກຄອງດ້ວຍສາມບາດຄ້ອນຍຸດທະສາດ ແບບບົວບໍ່ຊ້ຳ ນ້ຳບໍ່ຂຸ່ນ ແຕ່ຈັບປາໄດ້ໝົດ ແລະ ເຫດການອື່ນໆ. ຈົນໃນທີ່ສຸດກໍກ້າວເຖິງໄຊຊະນະຢ່າງສົມບູນ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975. ໄດ້ຍົກໃຫ້ເຫັນຜົນງານການເຄື່ອນໄຫວຂອງປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເຊິ່ງທ່ານເປັນຜູ້ນຳເດັດຂາດ ແລະ ມີຫົວຄິດປະດິດສ້າງ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບ, ມີແບບແຜນວິທີນຳພາເຮັດວຽກທີ່ດີ, ມີຄຸນສົມບັດສິນທຳປະຕິວັດໜັກແໜ້ນ ແລະ ເປັນແບບຢ່າງນຳພາເຕົ້າໂຮມຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ. ຕອນທ້າຍຍັງໄດ້ປະດັບຫຼຽນ 50 ປີ ໃຫ້ແກ່ພະນັກງານອາວຸໂສບຳນານ ແລະ ພະນັກງານຫຼັກແຫຼ່ງທີ່ຂຶ້ນກັບພະແນກການເງິນແຂວງຈຳນວນ 144 ສະຫາຍ, ຍິງ 39 ສະຫາຍ.